ເອົາ ເອົາອີກ ຍັງຫຼາຍບໍ່? 15,000. ມັນໝຸ່ນເມືອກະປີ້ງເລີຍ ເອົາ. ຍັງຫຼາຍ ຍັງບໍ່ພໍ ຍັງຫຼາຍ. ໂອ້ ເອົາໄປ ໄປ ໄປ. ເບິດແລ້ວ ເອົາແມ່ ເອົາແມ່ ເອົາໂລດນີ້ ເອົາໂລດ. ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າເນາະ. ມື້ນີ້ສາວດາຊິຂຶ້ນປ່າຕີນພູເນາະ ຂຶ້ນພູກັບທີມງານຄົນຫາກິນທຸກຄົນ ໄປກັບບ່າວຮຽງ ກັບພໍ່ ກັບພານທອງແທ້ເນາະ ກັບພານໃຫຍ່ເນາະ. ມື້ນີ້ໄປກັບທີມງານຄົນຫາກິນ ຊິຂຶ້ນຕີນພູທຸກຄົນເອີຍ ກິນເຂົ້າປ່າກັບສາວດາມື້ນີ້ທຸກຄົນ. ສາວດາຊິຂີ່ລົດໄຖຕອກໄປສູ່ເອົາພານທອງແທ້ ແລ້ວກະໄປສູ່ພານໃຫຍ່ເນາະ ໄປສູ່ພານໃຫຍ່ ສູ່ແມ່ນ້ອງມິວທຸກຄົນ ໄປສູ່ພວກເພິ່ນເນາະ. ຕອນນີ້ບ່າວຮຽງກຳລັງຂັບລົດໄຖອອກມາກັບພໍ່ເນາະ ຂຶ້ນລົດໄຖແລ້ວທຸກຄົນ ເຂົ້າໄປສູ່ເອົາພານທອງແທ້ ແລ້ວກະພານໃຫຍ່ຢູ່ບ້ານເພິ່ນເນາະ. ມາສູ່ເອົາພານທອງແທ້ທຸກຄົນ ໄປ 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 ວີໂກ້ພໍ ຍາວກໍພໍແຫຼະ ມັນເໝາະສົມກັບທາງ. ໄປ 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 ບໍ່ໄດ້ຂຶ້ນລົດນຳມື້ນີ້ ແລ່ນນຳກົ້ນ ແລ່ນນຳຂ້າງ. ໂອ້ ກຳລັງຈະຮອດເຮືອນພານໃຫຍ່ ຮອດເຮືອນພານໃຫຍ່ແລ້ວ ມາສູ່ເອົາເພິ່ນ. ໃສລະແມ່ນ້ອງມິວ ຄົນຫາກິນຫັ້ນ ເພນຫັ້ນແຫຼະ ຫາກະມາຮອດເຮືອນພານໃຫຍ່. ອີຫຍັງ ໝາກອີຫຍັງ ໝາກກະທັນ ໝາກກະທ້ອຍ ນີ້ ກິນສົ້ມຫຍັງ ກິນຫຍັງ ກິນຫຍັງ. ພານໃຫຍ່ວ່າກິນສົ້ມຢາກໄປນີ້ ມັນສວຍແລ້ວໄດ໋ນີ້. ແມ່ນ້ອງມິວຕຳໝ້ຽງ ກິນຕຳໝ້ຽງກ່ອນຈັ່ງໄປ ກິນຕຳໝ້ຽງກ່ອນຈັ່ງໄປ. 11 ໂມງແລ້ວຈ້າ ພວກເຈົ້າຄືມາສວຍແທ້. ນີ້ ຂີ່ລົດໄຖເຂົ້າໄປຈອດຢູ່ຕີນພູໄດ໋ທຸກຄົນ ກຳລັງເຂົ້າປ່ານີ້ເນາະ. ໂອ້ ໃສລະພໍ່ແມ່ ແນມຫາບໍ່ເຫັນ. ມື້ນີ້ຫົວໜ້າໃຫຍ່ກໍຄືພໍ່ເຮົາເອງມື້ນີ້ ມື້ນີ້ເຕັມລົດໄຖທຸກຄົນເອີຍ ກຳລັງຂີ່ເຂົ້າໄປເນາະ ຈອດໄວ້ຕີນພູແລ້ວກໍຊິຍ່າງຂຶ້ນ. ເມຍພານເຜິ້ງກໍນຳທາງແລ້ວ ຜູ້ຈະແມ່ນເພິ່ນຮູ້ເນາະ. ຈະແມ່ນເພິ່ນຮູ້ທາງ ເມຍພານເຜິ້ງ ພານເຜິ້ງກໍນອນແອກແລກຢູ່ ປານເຕົາແລ້ວ. ພານເຜິ້ງບໍ່ໄດ້ມານຳ ມີແຕ່ເມຍມາມື້ນີ້. ຂຶ້ນມາຮອດໄດ້ເຄິ່ງແລ້ວບໍ່ນີ້? ຍັງ ຍັງ ອີພໍ່ວ່າ ໂອ້ ອ່ະ ນັ່ງກ່ອນຈັກຄາວ ເມື່ອຍແຮງ. ບໍ່ຟ້າວໄປ ບໍ່ຟ້າວໄປ ນັ່ງກ່ອນ. ເຫັນເບິດ ເຫັນບໍ່? ຫໍ່ຈະບໍ່ແພ້ ຫໍ່ຈະບໍ່ແພ້. ນັ່ງກ່ອນ ໂອ້ ຍັງອີກຕັ້ງໄກທຸກຄົນ ຜູ້ ສູງອີ່ຫຼີ. ຫັນໃຈບໍ່ທັນ ພັກຜ່ອນກ່ອນ. ໂອ້ ນີ້ມັນໄດ້ແລ້ວ ມັນເປັນແນວນີ້ ຄືວ່າມັນຈັບ ພານຮຽງກະເສື້ອແຂນຍາວລືມ ມັນໄດ້ແລ້ວ. ຂຶ້ນມານີ້ສູງລະດັບໜຶ່ງແລ້ວເດ້ນີ້ເນາະ ແຕ່ວ່າບໍ່ທັນຮອດຈຸດໝາຍ. ພັກຜ່ອນ ທັນໄດ້ເຄິ່ງຈ້ະພີ່ນ້ອງເອີຍ ພັກຜ່ອນ. ນ້ອງໝາບ່າວຮຽງນີ້ ເມື່ອຍບໍ່ລາຍ? ຕອບເບິ່ງ ຫຼັບຕາໃສ່ອີກ. ບັດພໍ່ໃຫຍ່ຕິດລົດໄຖມັນເຕັ້ນຂຶ້ນແຕ່ເຊົ້າພຸ້ນນີ້ ມັນແຮ່ງຢາກມາ. ເພິ່ນເປັນພະເອກໄດ໋ ເພິ່ນຂຶ້ນງູນຫີນຮອດກ່ອນໝູ່ ເພິ່ນກໍແນມລົງມາເບິ່ງເຮົາອີກ. ຜູ້ ເພິ່ນວ່າເພິ່ນຄັກໄດ໋ເຖົ້າເກີບ. ລະວັງແດ່ເດີປືນ ຊີວິດແລ້ວ. ມັນແມ່ນໂທລະກຳ. ອົດເອົາ ປີນພູຄັ້ງແລກ ປາໂທ້ ນ້ຳໜັກຢ້ານລົງໂລໜຶ່ງ. ໂອ້ ຊີວິດແລ້ວເນາະ. ໂອ້ ເຂົາເອີ້ນຖ້ຳແອເຢັນບໍ່ນີ້? ຫຍັງລະນີ້? ຈັກ ອ່ານກໍບໍ່ເປັນ. ພັກສຸດທ້າຍແລ້ວ ເມຍພານເຜິ້ງ ເມື່ອຍບໍ່ເມຍພານເຜິ້ງ? ເມື່ອຍ ເມື່ອຍ ເມື່ອຍເນາະ. ເຈົ້າເຄີຍຂຶ້ນມາແລ້ວບໍ່ນີ້? ເຄີຍຢູ່ແຕ່ດົນໆຂຶ້ນເທື່ອ. ເມຍພານເພິ່ງກໍເຄີຍມາ ເບິ່ງ ຮອດດົງຫຼັງພູແລ້ວ ບິດຟາກພູ ພໍ່ໃຫຍ່ລາວຍ່າງໄວໆເດ້ທຸກຄົນ ລາວກໍບໍ່ເມື່ອຍ ເພາະລາວບອກວ່າໃຫ້ລາວພັກຜ່ອນ ລາວກໍ ເຮົາ ສາວດາບໍ່ເຄີຍເຫັນ ກົກໄມ້ໃຫຍ່ຊິມາງາມແທ້ ຢູ່ໃນດົງໃນປ່າພຸ້ນ ຊື່ອຽດຫຼຽດເລີຍ ປາດ ຄວາມງາມ ທຳມະຊາດອີ່ຫຼີພີ່ນ້ອງເອີຍ. ອັນນີ້ກໍຊິຄຸ້ມມາຍ່າງເພິ່ນນີ້ ເພິ່ນປົກໄວ້ຂີ້ມາຍ່າງນີ້ ໂຕເພິ່ນຂາຍຫັ້ນ. ມາຫຼາຍກິໂລ ມາພໍ້ຫ້ອງນ້ຳເຢັນໆ ຢູ່ກາງດົງ. ຂຽດແລ້ວບໍ່ ບໍ່ຮຽບ? ໄດ້ແລ້ວ. ຮະ? ໄດ້ແລ້ວ ຍັງອີກເຄິ່ງໜຶ່ງ ຊ່ຳຍ່າງມາ. ໂອ້ ຍັງອີກເຄິ່ງໜຶ່ງ ໃກ້ມາພໍ້ວ່າ ໃກ້ເຕີບແລ້ວເວົ້າ ຍ່າງຈົນເມື່ອຍແລ້ວ ບໍ່ທັນໄດ້ຮອດ. ຍ່າງກາຍຫ້ອງນ້ຳເນາະ ນ້ຳຄັບ. ເອົ້າ ມາຮອດຕາດແລ້ວເນາະ. ຕາດອີ່ຫຍັງນີ້ລູກກິນ? ຕາດປາຕົກ ບາດນີ້ເນາະ. ຊິກິນເຂົ້າຢູ່ນີ້ບໍ່? ງາມອີ່ຫຼີເນາະ. ນ້ຳ ມາຮອດແລ້ວກະຊິຫາແນວປັ່ນພຽງທຸກຄົນເອີຍ. ນີ້ ອາວຸດປະຈຳກາຍກໍໄດ້. ສາວດາກໍມາຮອດຕາດແລ້ວເນາະ ຮອດລະຫັງໃຫຍ່ຢູ່ພູເຂົາເນາະທຸກຄົນ. ອັນນີ້ໝ່ອງປາໂຕນເນາະ ໝ່ອງປາໂຕນນີ້ ປາໂຕນລົງມາແຕ່ນີ້ກໍຄ້າງຢູ່ນີ້ເນາະ. ນີ້ ຄືສຸດໆທຳມະຊາດເລີຍເນາະທຸກຄົນ. ສາວດາພາມາເບິ່ງ. ພານໃຫຍ່ກັບພໍ່ລາວເຂົ້າໄປຫາຂຽດຢູ່ຖ້ຳ ເຫັນບໍ່? ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ແຕ່ກໍມ່ວນຢູ່. ມ່ວນບໍ່? ມາຮອດນີ້ເຢັນສະບາຍນະ. ເອົາ ມັນຫຼາຍຢູ່ເດ້. ມັນແລ່ນເນາະ. ຫິວເຂົ້າ. ຫິວເຂົ້າບໍ່? ຫິວເຂົ້າແຮງ. ເປັນຈັ່ງໃດ ຄວາມຮູ້ສຶກມາພໍ້ວິວງາມນ້ຳຕົກນີ້? ງາມຫຼາຍ ມ່ວນໃນຫົວໃຈ ເນາະ. ຜູ້ບ່າວ ອັນນີ້ຈະເປັນບ່ອນຮູຖ້ຳ ບ່ອນປາໂຕນລົງເນາະທຸກຄົນ. ນີ້ ປາມັນມາຄ້າງຢູ່ນີ້ ຊາວບ້ານເພິ່ນໄດ້ເທື່ອລະເປັນສອບພຸ້ນເນາະ. ນີ້ ມັນເປັນນ້ຳຕົກໂຕນ ປາໂຕນລົງມາແລ້ວມັນກໍຄ້າງຢູ່ນີ້ເນາະ. ຮູຖ້ຳໃຫຍ່ສອງຮູ. ໂອ້ ໂຕນລົງມາແຕ່ເທິງ ຢູ່ເທິງກໍເປັນປ່າດອນໂພນ. ຂຽດຫັ້ນຕົກລົງບໍ່ໄດ້ຈີ່ເນາະ ບໍ່ທັນຮອດໝ່ອນເອົາເນາະ. ມີແຕ່ຊິຈ້ຳແຈ່ວກ່ອນເນາະ. ພໍ່ໃຫຍ່ກັບໝາກໍ ໂອ້ ເປັນຈັ່ງໃດພໍ່ ເມື່ອຍບໍ່? ພໍໄປພໍມາ ພໍໄປພໍມາ ລາວວ່າໝາລາວກໍນອນເຝົ້າເລີຍ. ຕອນນີ້ກໍຊິໄປເລາະຫາຜັກກ່ອນທຸກຄົນ ເລາະຫາຜັກໜາມກ່ອນ ເອົາມາລວກກິນພໍໄດ້ຈ້ຳກິນກັບແຈ່ວ. ມາຫາຜັກໜາມເນາະ ແກ່ແລ້ວນານີ້ກໍໄດ້. ໜາມບໍ່ໄດ້ ໄດ້ຜັກສະໝິກກໍເອົາເນາະ. ປີ້ງຫັ້ນແຫຼະ ນີ້ ເດ້ ງາມບໍ່ງາມນີ້. ໂອ້ຍ ງາມຂະໜາດເລີຍພີ່ນ້ອງເອີຍ. ສາວດາໄດ້ຜັກໝິກເນາະ ຜັກຫວານບໍ່ມີ ເອົາແຕ່ນີ້ກໍພໍແລ້ວນີ້. ປ່າອຸດົມສົມບູນເນາະທຸກຄົນເອີຍ ທຳມະຊາດ. ໂອ້ ມີແຮງໃຈ ນ້ຳໄຫຼ ໄດ້ຍິນສຽງນ້ຳໄຫຼທຳມະຊາດ. ໂອ້ ບ່າວຮຽງເພິ່ນພັກຜ່ອນ. ຫຼັງຈາກທີ່ສາວດາເກັບຜັກມິກແລ້ວກໍມາມອງມຸມນີ້ອີກເນາະທຸກຄົນ. ໄດ້ລະພໍ ພັກໄປເຮົາບັດນີ້ ເມືອຈ້ຳແຈ່ວ. ຈີ່ຜັກໜາມ ພາສາລາວເອີ້ນຈີ່ຜັກໜາມ. ທອງຊິເຮັດຫຍັງນີ້? ຕົ້ມນ້ຳກາເຟໃຫ້ຫົວໜ້າ. ໂອ້ ໝໍ້ຕົ້ມນ້ຳກາເຟເຈົ້ານີ້ບໍ່ທຳມະດາເນາະ. ກິນເຂົ້າແລ້ວບໍ່ ຕົວໄປຕົ້ມເຂົ້າມາ ກິນເຂົ້າ ແຊບຄືເກົ່າ. ມາເດີ ມາເດີ ມາເດີ. ຄົນກິນເຂົ້ານຳກັນ ນີ້ແຫຼະ ບ່າຍແຈ່ວ ກຽດກໍບໍ່ໄດ້ຈັກໂຕ ເພາະນ້ອງມິວກໍໄດ້. ໂອ້ ອັນນີ້ກໍໄດ້ເນາະ ມາສູນກາກ້ອງ. ມັນສາຍຮ້ອນແຫຼະ ຍາມກາງເວັນກໍເອົາໂຄມໃສ່ຫົວ. ເປັນບັກຕ້ອມລະບໍ່? ແມ່ເຄີຍເຫັນເຂົາຊິຕື່ນ. ບໍ່ເກີບຫັ້ນນະ ເກີບ ຍັບອອກ. ກິນເຂົ້າແລ້ວທຸກຄົນ. ກິນແຈ່ວຄືເກົ່າຫັ້ນແຫຼະ ແຈ່ວ ແຈ່ວກ່ອນ ແຈ່ວກ່ອນເນາະ. ນີ້ ບັກເກີບ ໄປ. ເບິດເທົ່ານັ້ນແຫຼະ. ເອົາເດີ ບາດນີ້ ມາເດີທຸກຄົນ ກິນເຂົ້ານຳກັນມື້ນີ້ ເຂົ້າທ່ຽງ ເຂົ້າບ່າຍມື້ນີ້. ອາຫານການກິນກໍນີ້ບໍ່ມີຫຍັງນີ້ ລາບເລືອດນີ້ ແດງຈະຄຶ່ງຢູ່. ແຈ່ວພະ ເມຍພານທອງຕຳມາແຕ່ເຮືອນນະ. ເມຍລາວງາມ ລາວວ່າຕຳແຈ່ວແຊບ ລາວວ່າ. ມາ ບໍ່ທັນກິນເຂົ້າ ຄົນກິນກ່ອນ. ກິນຫຼາຍກວ່າໝູ່ນະ. ລາບເລືອດບໍ່ ຄືລຸງກິນວ່າ. ກາເຟ ນ້ຳຫົກນ້ຳຮ້ອນ. ຊົງກາເຟ. ກໍຈຳເປັນໄດ້ຕົ້ມໃໝ່ເນາະ. ພານຮຽງຢຽບນ້ຳພື້ນ ນ້ຳຂວມ ຊິກິນກາເຟ. ກຳລັງນ້ຳ ກຳລັງ ກິນເຂົ້າອີ່ມ ກິນໂອວັນຕິນ ກິນກາເຟອີ່ມຮຽບຮ້ອຍ ຍ້າຍໝ່ອງໄປຖ້ຳຂຽດບາດນີ້ທຸກຄົນເອີຍ. ເອົາເບິ່ງ ເອົາເບິ່ງ. ລຸຍຖ້ຳຂຽດບາດນີ້ ຊິໄດ້ຂຽດຫຼາຍຢູ່ບໍ່ເດເນາະມື້ນີ້ ໄປເບິ່ງນຳກັນເດີທຸກຄົນ. ຮອດຮ່ອງຜັກໜາມແລ້ວແມ່ນບໍ່? ຮ່ອງຜັກໜາມບ່ອນທີ່ເຮົາຊິແຍ່ຂຽດແລ້ວທຸກຄົນເອີຍ. ໄປ ຮ່ອງຜັກໜາມ. ອັນນີ້ແມ່ນຮ່ອງຜັກໜາມທຸກຄົນ. ສາວດາກໍຊິຂຶ້ນໄປແຍ່ຂຽດກັບທີມງານ ບາດນີ້ຮອດຈຸດໝາຍແລ້ວເນາະ. ຂຶ້ນເທິງບາດ ພານໃຫຍ່ ເອົາມາໂລດແຫຼະ ຂອງຄົນກໍໄກເຕີບ. ລົງເບິ່ງດູ. ຫຼາຍບໍ່? ຫຼາຍບໍ່ ຖ້ຳໂຕນີ້? ຕະຂຽດພຸ້ນ ພຸ້ນ ຢູ່ໃນພີ້. ໂອ້ ມັນແລ່ນປານນັ້ນບໍ່? ຫຼາຍອີ່ຫຼີເນາະ. ແມ່ ຂຽດຫຼາຍອີ່ຫຼີ ຜູ້ບຸກຖ້ຳແຫຼະ. ແຫ່ເພິ່ງຂຶ້ນຂັບກັບອັນນີ້ ຖ້ຳນີ້ເດ້. ຖ້ຳໂຊນນັ້ນໂຊນນີ້. ເອົາໄມ້ບໍ່? ໄມ້ເພັກມາແດ່ ເອົາໄມ້ບໍ່? ຕັດມາໃຫ້ອີ່ພໍ່ ຕັດມາ. ຜູ້ພານໃຫຍ່ຢູ່ໃນ ຮະ ອັນນີ້ເບື້ອງນັ້ນ. ອ້າວ ຂ້ອຍຊິໄປລັດຢູ່ພຸ້ນເອງ. ຂຶ້ນໄປທາງຫຼັງລຸງທອງນີ້ ຂຶ້ນໄປທາງນີ້ເນາະ. ໄປ ສາວດາຊິຂຶ້ນມາທາງຫົວຖ້ຳທຸກຄົນ ມາລັດເນາະ ມາລັດປ່ອງທາງຫົວຖ້ຳ. ພວກພານຮຽງ ພານໃຫຍ່ ກັບພານທອງແທ້ລັດຢູ່ລຸ່ມກັບແມ່ນ້ອງມິວ. ສາວດາກັບເມຍພານເພິ່ງຊິຂຶ້ນມາລັດທາງເທິງ. ຕຽມພ້ອມແລ້ວໄດ໋ນີ້. ດຽວ ຮະ ດຽວ ຍໍອັນນີ້ຂຶ້ນກ່ອນນີ້ ແຮ່ນີ້. ຢາກເຮັດແນວໃດນີ້? ຂ້ອຍຊິລັດເອົາຢູ່ນີ້ ນີ້ກໍແວະລັດຢູ່ພຸ້ນ ກໍ ຫົກໂຕ ໄດ້ຫົກແລ້ວເນາະ. ເອົາ ເອົາອີກ ມາເດີ ຕຽມລັດເດີ. ລັດ ລັດ ຕຽມບັດນີ້. ເອົາໃນມືຂ້ອຍນີ້. ອີກໂຕ ອີກໂຕໃຫຍ່ ພຸ້ນ ປ້າ ຮອບນີ້ຖືກຈັກໂຕເດ້? ສີ່ ໂອ້ ມາດຽວສີ່ໂຕ ເລີຍ ສີ່ເລີຍ. ໂອ້ ສີ່ໂຕ. ສີ່ໂຕເລີຍ. ຮອດມາອີກບໍ່ນີ້? ໂອ້ ອັນນັ້ນບໍ່ທັນໄດ້ຈັບ ເຮີ້ຍ ເຮີ້ຍ ອອກຈາກນັ້ນແລ້ວ. ພີ້ ພີ້ ພີ້. ໂອ້ຍ ໝິນເດ້ບາດນີ້. ໝິນໂຕດກໍພໍ ໝິນໂຕດບາດນີ້. ໄປເດ້ ໂຕດຢູ່ໃນຖ້ຳນີ້ຕາຍ. ໂອ້ຍ ໂຕໃຫຍ່ລົງມາແລ້ວ ເອົາແມ່ ເອົາແມ່ ໄດ້ບໍ່? ໂອ້ ໝິນແທ້ໆ ໂຕດ. ໂອ້ ໂຕໃຫຍ່ອີ່ຫຼີໂຕນີ້. ເອົາແມ່ ເອົາແມ່. ເອົາຂຶ້ນແລ້ວ. ນີ້ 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 ເຕັ້ນມາເລີຍ. ມາກັບພໍ່ມາຫາບາດນີ້. ເອົາ ເດີ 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 ມັນມາລວມຕົວກັນອີກແລ້ວນີ້. ເອົາ ຂ້ອຍຊິເຍຍລະທາງນີ້. ວຽງ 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 ວຽງ. ໂອ້ຍ ເອົາແມ່ ເອົາແມ່. ມາແຕ່ຖ່າຍ. ເອົານີ້ເດີ ນີ້ເດີ ເອົາໄດ້ລະ. ໄດ້ບໍ່? ເອົາເດີ ເດີ ເດີ. ເອົາ ເອົາ ເຫຼັກແຫຼມນີ້ ເອົາ ເອົາ. ຍັງມີທັງໄມ້ເຈົ້າຫັ້ນລູກ ເນາະ ຍັງຢູ່ຫັ້ນ ອັນນີ້ມັນ ນີ້ ໂອ້ຍ ດຽວ ດຽວ ວຽງ ຮະ ຮະ ມາ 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 ແມ່ ແມ່ຕື່ນຂຽດຊະ. ແມ່ນ ອັນນັ້ນຂີ້ກ້ຽມຫີນ ຂີ້ກ້ຽມຫີນ. ໂອ້ຍ ເປັນຂີ້ກ້ຽມຫີນ. ມັນຖືໄມ້ກໍຕາຍແລ້ວຫັ້ນ. ໂຕໃຫຍ່ເລີຍທຸກຄົນເອີຍ. ແມ່ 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 ໃສ ບໍ່ທັນມາ. ແຕກບຶ້ນອອກໄດ້ທັບ. ນີ້ໂຕໃຫຍ່ເລີຍ ຄົນໝາສອງແລ້ວຊະນີ້. ນີ້ ເອົາແມ່ໄລ່. ໂອ້ ແມ່ ແມ່ ໄປເບິດແລ້ວ. ເອົາເຫຼັກແຫຼມນຳແທງເຮົາ. ເອົາເຫຼັກແຫຼມ ເຫຼັກແຫຼມ. ຢ່າພາແທງ ເພາະມັນຫຼາຍ ຍັງຫຼາຍ ຍັງຫຼາຍ. ພຸ້ນ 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 ອອກອີກແລ້ວພຸ້ນ. ໂອ້ຍ ໄປເບິດ ຍັງບໍ່ໄດ້ພໍໂຕອີ່ພໍ່. ພໍ່ໃຫຍ່ນີ້ກໍຄາບເລີຍ ກອກຢາຫັ້ນ ອູດກັນຢູ່ໃນຖ້ຳນີ້ ບໍ່ຈັກຕົດ ບໍ່ຈັກຄວນຢາ. ໄປແລ້ວ ມາ ມາ ມາ. ເອົາ ເອົາ. ເຫັນບໍ່? ມືຂ້ອຍໄດ໋ ມາເບັດ. ນີ້ ນີ້ ໄດ້ແລ້ວໂຕໜຶ່ງ. ຢ່າຟ້າວ ຢ່າຟ້າວ. ນີ້ ນີ້ລູກນີ້. ຫັ້ນ ອອກອີກແລ້ວ ອອກອີກແລ້ວ. ບໍ່ໄດ້ແຍ່ກໍອອກ. ໂອ້ຍ ເວົ້າ ມັນມີຂາ. ນີ້ ນີ້. ໂອ້ຍ ຍັງຢູ່ໄດ໋ຫັ້ນນະພໍ່. ເບິດແລ້ວ ເບິດແລ້ວ. ລ້ຽງໃຫ້ຂ້ອຍ ເອົ້າ. ນີ້ ແມ່ຕົວໃຫຍ່ນີ້ ເອົ້າ. ໃຫຍ່ນີ້. ເອົາລ້ຽງ. ນີ້ ຕົວໃຫຍ່ ນີ້ ມາທາງຫຼັງພີ້. ນີ້ ມາອີກແລ້ວ. ຫາແທງເອົາ ຮູນ້ອຍໆ ກໍໄດ້ຫຼາຍແລ້ວ. ແທງເອົາທີລະໂຕ ທີລະໂຕເນາະເວີຍເນາະ. ເວລາອາຫານຕິມັນເບິດ. ມື້ໜ້າມາແຕ່ເຊົ້າເນາະ. ເອົາແມ່ ເອົາແມ່ ເອົາໂລດນີ້ ເອົາໂລດ. ໂອ້ຍ ເອົາອີກ ເອົາອີກ ຫັ້ນເດ້. ໂອ້ຍ ເລາະມັນບໍ່ເຂົ້າ. ຖອດອອກພຸ້ນ ຖອດອອກທາງອັນນີ້. ຄ່ອຍປົດອອກກໍໄດ້. ເອົາຖ່ານໃສ່ກ່ອນ. ຂຽດເປັນຮ້ອຍໄດ້ແຕ່ຊ່ຳນີ້ ມັນໄປເບິດ. ນີ້ໃນຖົງກໍໄດ້ຢູ່ປະມານ 10 ປາຍໂຕເນາະ. ໄປ ໄປທຳໃໝ່ອີກ ໄປ. ແທ້ເກີບເສຍ. ນີ້ອອກຄືນນະ. ໄດ້ຈັກໂຕໝູ່ເຈົ້າ? ໂອ້ ຫຼາຍອີ່ຫຼີຢູ່ນີ້. ຢ່າພ້າວຕິ ລັດຊ່ອຍກັນ. ເປັນຈັ່ງໃດ ຖ້ຳທີສອງໄດ້ບໍ່? ໄດ້ ໄດ້ ໄດ້. ພີ້ ມາອີ່ພໍ່ພີ້. ເຮົາກໍມານແຫຼະທຸກຄົນເອີຍ ມາ. ໄດ້ຈັກໂຕ? ພໍ່ໄດ້ສາມໃນນີ້ ຄືຫຼາຍແທ້. ມາ ມາ. ໂອ້ຍ ຍັງເຫຼືອສອງ. ໂອ້ ຍັງເຫຼືອສອງ. ຖືກບໍ່ຫັ້ນ? ຖືກບໍ່? ເປັນຊຳນາ. ມັນບໍ່ໄດ້ດອກໄມ້ຕົ້ນນະຫາ. ນອນປ່າເລີຍ ບໍ່ຕ້ອງເມືອ. ມີແຕ່ເຫຼັກແຫຼມພີ້ແຫຼະໄດ້. ເອົາ ມັນບໍ່ໄດ້. ຄ່າແຫຼະ ໄດ້ອອກມາແລ້ວສອງເນາະ ສອງບາດນີ້ມານ. ມາ ພານໃຫຍ່ໄດ້ສອງ. ນີ້ເດີ ລະວັງເດີ. ພານ ປານນີ້ເປັນທີພານຮຽງເຂົາ ເຂົາແທງຂຽດບາດນີ້ໄດ້ບໍ່ບາດນີ້? ນີ້ ເສັດບໍ່ເພິ່ນ? ເສັດບໍ່? ບໍ່ໄດ້ພໍໂຕ. ພານຮຽງແທງບາດນີ້. ມັນຈະມັນຫຼຸດອີກແລ້ວ. ແນ່ ຫຼຸດອີກແລ້ວ. ຈັ່ງໃດບັກຢ່າງນີ້ບໍ່ດີ. ເອົາອີກ ຍັງຫຼາຍບໍ່? 15,000. ມັນໝຸ່ນເມືອກະປີ້ງເລີຍ. ເອົາ ເມືອກະປີ້ງເລີຍ. ຮະ ໄດ້ບໍ່? ມັນຫຼຸດອອກເບິດ. ອັນອີກແລ້ວທຸກຄົນ ນີ້ ໝານ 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 ໝານ. ໂອ້ ແນມທີ່ນາງໝຸ່ນເບິດ ແນມເຂົ້າໄປທາງໃນ. ບໍ່ ແຮະ ໃບມັນບໍ່ເອົາບໍ່? ເອົາໄວ້ແຕ່ຍອດ. ເບິ່ງຜົນງານຂອງໝູ່ເຮົາບາດນີ້ ນີ້ ຜົນງານ ມີແຕ່ໂຕໃຫຍ່ໆເນາະ. ນີ້ ເມືອປີ້ງກິນແລງນີ້. ເອົາ ກໍເອົາຂຽດເປັນທີ່ຮຽບຮ້ອຍ ໄດ້ສອງຖ້ຳໄດ໋ນີ້ທຸກຄົນ ໄດ້ຫຼາຍເນາະ ສອງຖ້ຳໄດ໋ ຫຼືເອົາບໍ່ເອົາສອງຖ້ຳນີ້. ປາໂທ້ ຖືວ່າຫຼາຍແຫຼະເນາະ ມັນຄຸບບໍ່ທັນ ມັນໄປນຳຫຼາຍກໍມີ. ຄ່ຳມືດແລ້ວບັດນີ້ ສາວດາກັບແມ່ນ້ອງມິວກັບເມຍພານເຜິ້ງຊິຍ່າງລົງເມືອບັດນີ້ທຸກຄົນ ຊິຍ່າງລົງກັບບ້ານນະ ເພາະວ່າພໍ່ກັບບ່າວຮຽງກັບພານທອງກັບພານໃຫຍ່ຊິນອນເທິງປ່າມື້ຄືນໜຶ່ງເນາະ. ມີແຕ່ພວກສາວດາສາມຄົນຊິລົງເມືອ ເອົາຂຽດແລ້ວກໍຊິລົງເມືອເລີຍຕອນນີ້ເນາະ. ວ່າເວລາມັນກໍຊິຄ່ຳແລ້ວ ຊິລົງເມືອເລີຍ ພວກເພິ່ນຊິນອນເຍືອງມື້ນີ້ ມື້ອື່ນເຊົ້າ ໝູ່ເພິ່ນຈະຊິໄດ້ເມືອອີ່ພານຮຽງກັບພວກອີ່ພໍ່ເນາະ. ສາວດາກັບບ້ານສາມຄົນມື້ນີ້ເນາະ ກັບແມ່ນ້ອງມິວ ກັບເບຍພານເຜິ້ງ ເພາະວ່າພວກພໍ່ເພິ່ນໄປຕໍ່ເນາະ ເພິ່ນໄປເຍືອງໃຕ້ຕາ ມີແຕ່ສາວດາສາມຄົນລົງມາມື້ນີ້ເນາະ ກະເວລາກະຄ່ຳແລ້ວແຫຼະ ຊິ 5 ໂມງແລ້ວເນາະ. ໄປ ຫົນທາງເຮົາຍັງອີກຍາວໄກ ຂຽດກະໄດ້ພໍປີ້ງ ຍາວໆ ຂາກັບເມືອບັດນີ້ພີ່ນ້ອງເອີຍ. ລົງໄປນີ້ບໍ່? ແມ່ນແລ້ວເນາະ. ໄປ ຊິມາລັດທາງກັນລະບັດນີ້ທຸກຄົນເອີຍ. ງູບັກໃຫຍ່ມັນນອນຂວາງກາງຫົນທາງເມືອເລີຍນີ້ເນາະ. ມາໃຫຍ່ແທ້ ໂຊສີຫຼາຍເນາະ. ຫົວສົບໄຖເດ້ຫາປົບນະພີ່ນ້ອງ. ຍ່າງມານຳທາງສາມຄົນ ງູລັດທາງເນາະ ພໍດີຂວາງທາງກາງເລີຍທຸກຄົນເອີຍ. ໂຊກດີທີ່ວ່າເພິ່ນບໍ່ຕິງຢູ່ເນາະ ເພິ່ນກໍບໍ່ໄດ້ເຮັດຫຍັງດອກ ແຕ່ວ່າເພິ່ນຂວາງທາງເລີຍເນາະ ແບບວ່ານອນຂວາງທາງເລີຍເນາະ ແບບຍ່າງບໍ່ໄດ້ເລີຍ. ພວກສາວດາກໍເວັ້ນອອກ. ຕອນນີ້ເຮົາຮອດຫຼັງພູແລ້ວທຸກຄົນ ນັ່ງພັກຜ່ອນຈັກໜ່ອຍ ເພາະວ່າສາວດາເມື່ອຍແຮງເນາະ ຜູ້ແຂ້ງປັ້ນ ແລ້ວກໍປາກະເງີກເນາະ ຈົນຫັນໃຈຊິບໍ່ຕິດ ມັນເມື່ອຍເນາະ. ຕອນນີ້ຮອດຫຼັງພູແລ້ວ ຍັງຊິລຸຍຕໍ່ລົງບ້ານອີກນີ້ກໍຊົ່ວໂມງໜຶ່ງເນາະທຸກຄົນ. ນັ່ງພັກຜ່ອນສາມຄົນນີ້. ຕອນນີ້ລົງມາຮອດເຮືອນພານໃຫຍ່ແລ້ວທຸກຄົນເນາະ ຊິມາປັ້ນຂຽດກັນນະບັດນີ້ເນາະ. ກະຄ່ຳແລ້ວແຫຼະ ມືດເນາະ ມືດແລ້ວ. ໃຫ້ແມ່ນ້ອງມິວປັ້ນຂຽດກັນເມືອປີ້ງບັດນີ້ທຸກຄົນເອີຍ. ປັ້ນ ປັ້ນມັນ.